ປີນີ້ຈະມີນັກທ່ອງທ່ຽວມາຢ້ຽມຢາມມຽນມາເພີ່ມຂຶ້ນເຖິງ 3 ລ້ານຄົນ ແລະ ເປັນການຄາດຄະເນວ່າ ປະເທດດັ່ງກ່າວກຳລັງເປັນແຫຼ່ງທ່ອງທ່ຽວຍອດນິຍົມໃນອາຊີ. ເຈົ້າໜ້າທີ່ໄດ້ໃຫ້ຮູ້ວ່າ ທຸກພາກສ່ວນລ້ວນແຕ່ໄດ້ປະໂຫຍດຈາກການທ່ອງທ່ຽວ, ທັງໂຮງແຮມ, ບໍລິສັດນຳທ່ຽວ ແລະ ການຄົມມະນາຄົມ, ເຊິ່ງຜົນປະໂຫຍດຈາກການທ່ອງທ່ຽວແມ່ນນຳຜົນປະໂຫຍດມະຫາສານຕໍ່ການພັດທະນາປະເທດຊາດ. ກະຊວງໂຮງແຮມ ແລະ ການທ່ອງທ່ຽວມຽນມາລາຍງານວ່າ ການທ່ອງທ່ຽວກາຍເປັນແຫຼ່ງລາຍໄດ້ສຳຄັນຂອງປະເທດ. ຄາດຄະເນວ່າ ປີນີ້ຈະມີນັກທ່ອງທ່ຽວມາຢ້ຽມຢາມມຽນມາເຖິງ 3 ລ້ານຄົນ. ຈາກກ່ອນປີ 2011 ມີນັກທ່ອງທ່ຽວມາຢ້ຽມຢາມສະເລ່ຍປີລະ 800,000 ຄົນເທົ່ານັ້ນ. ແຕ່ເມື່ອມຽນມາເດີນໜ້າປະຕິຮູບປະເທດ ແລະ ມີນະໂຍບາຍເປີດກວ້າງ, ຈຳນວນນັກທ່ອງທ່ຽວຈຶ່ງເພີ່ມຂຶ້ນຢ່າງວ່ອງໄວ. ໃນໄລຍະບໍ່ພໍເທົ່າໃດປີທີ່ຜ່ານມາ, ປີ 2013 ລາຍໄດ້ລວມຈາກອຸດສາຫະກຳການທ່ອງທ່ຽວໄດ້ເຖິງ 926 ລ້ານໂດລາສະຫະລັດ, ເພີ່ມຂຶ້ນຈາກປີ 2012 ເຖິງ 130%. ມຽນມາຕັ້ງເປົ້າດຶງດູດນັກທ່ອງທ່ຽວເຂົ້າປະເທດເພີ່ມຂຶ້ນເປັນ 5 ລ້ານຄົນໃນປີ 2015. ພາຍໃນໄລຍະ 3 ປີຂອງການປະຕິຮູບ, ມຽນມາເປີດເສັ້ນທາງການບິນສາກົນ 22 ເສັ້ນທາງ, ເຮັດໃຫ້ມຽນມາໃກ້ຊິດກັບປະເທດອື່ນຫຼາຍຂຶ້ນ ແລະ ຊ່ວຍສົ່ງເສີມການພັດທະນາຂະແໜງການທ່ອງທ່ຽວຂອງມຽນມາ.